ຈັນດາ. ບາດນີ້ ຫຼານຊາຍ ຫຼືວ່ານ້ອງຊາຍ ມາແຕ່ລາວ ບໍ່ຮູ້ວ່າມາແຕ່ໃສ ມາຢູ່ແບບໃດ ໄດ້ສັນຊາດແລ້ວຫຼືຍັງ ກໍສ້າງເລື່ອງໂຕນີ້ຂຶ້ນມາ ເລື່ອງການເດີນນີ້ແຫຼະ. ພະດວງຕາ ມິ່ງ ສີສຸພັນ ຂ້າພະເຈົ້າກໍປົດກະແສໄປແລ້ວ ພວກທ່ານກໍຊິເຫັນ. ອາເມລິກາເຂົາເວົ້າຈັ່ງໃດ? Si tu veux la paix, il faut préparer la guerre. ຄວາມໝາຍກໍວ່າ ຖ້າເຈົ້າຢາກໃຫ້ເຂົ້ານ້ຳຊ້ຳປາເຈົ້າຕະຫຼອດປອດໄພ ເຈົ້າຕ້ອງຕຽມເຮັດຮົ້ວ ເຮັດຮາວ ປ້ອງກັນ ຫຼືວ່າຕຽມສູ້ລົບ ຕຽມປ້ອງກັນ ຕຽມຄົນຍາມ ຫຼືວ່າຕຽມສົງຄາມ ຄວາມໝາຍຊັດໆ. If you want peace, you must prepare to war. ພາສາອັງກິດ. ພາສາລາວກໍບອກວ່າ ຖ້າເຈົ້າຢາກໄດ້ສັນຕິພາບ ຈຳເປັນຕ້ອງກຽມພ້ອມສຳລັບສົງຄາມ. ເພາະວ່າສັດຕູນັ້ນເຂົາຈະບໍ່ມາໃຫ້ເຈົ້າໄດ້ງ່າຍໆເດ້. ສັດຕູຂອງລາວຕອນນີ້ ຄືປະເທດຈີນກັບປະເທດຫວຽດນາມ, ປະເທດຣັດເຊຍ. ເຂົາຊິໃຫ້ຄົນລາວເລືອກຂຶ້ນກັບຫວຽດນາມຕອນນີ້. ເຂົາກຳລັງຕຽມພ້ອມແລ້ວ. ບັກໂຕເລີມມາຢາມ, ມັນບອກໃຫ້ພວກເຈົ້າ, ໃຫ້ປະຊາຊົນເຈົ້ານີ້ເຮັດເຣເຟີເຣັນດອມເລືອກຂຶ້ນກັບຫວຽດນາມຊະ, ເປັນຫົວເມືອງຂຶ້ນຫວຽດນາມຊະ. ພວກເຈົ້າໄດ້ສັນຕິພາບບໍ່? ພວກເຈົ້າຊິມີຄວາມສຸກບໍ່? ຕໍ່ໄປພາສາທີໜຶ່ງກໍຊິແມ່ນພາສາຫວຽດນາມ, ພາສາລອງລົງມາກໍຊິແມ່ນພາສາລາວ. ພວກເຈົ້າບໍ່ໄດ້ເປັນລາວດອກ, ພວກເຈົ້າຊິໄດ້ເປັນແກວແລ້ວ. ເຂົາຕຽມການແລ້ວ. ເພາະພວກເຈົ້າວ່າສັນຕິພາບຂອງພວກເຈົ້ານັ້ນ ຄືການເຕັ້ນ, ການດອງ, ການກິນ, ການຫຼິ້ນ, ການທ່ຽວ. ຄະລຶກຄຶກຄື້ນນຳການກິນການທ່ຽວ, ແທນທີ່ຈະປະຢັດປະທະຍັດ ສ້າງສາພັດທະນາໂຕເອງ. ບໍ່. ໃຊ່, ສັນຕິພາບໄມ່ໄດ້ຈາກການຮ້ອງຂໍນະ, ໄມ່ໄດ້ຈາກການເດີນນະ, ໄມ່ໄດ້ຈາກການສວດມົນນະ. ສະບາຍດີແນ ສະບາຍດີທຸກທ່ານເດີ. ຖ້າຢາກຈັບຕາເລື່ອງຕ້ອງແມ່ນທີ່ໄປທີ່ມາໃນພັກໃນອາເມລິກາ ແລະ ການເມືອງຕ່າງຊາດ, ກໍຄົນລາວນັ້ນແຫຼະຈັບຕາ. ຄືຂ້າພະເຈົ້າຈັບຕາ, ຂ້າພະເຈົ້າເປີດເຜີຍເລີຍເດ້. ແລະ ຄົນລາວໃນອາເມລິກາກໍໄປຕໍ່ຊ່ວງເອົາເບິ່ງ. ໄປຕໍ່ເບິ່ງ ຂ້າພະເຈົ້າເວົ້າມານີ້ນະ ແມ່ນບໍ່? ເຂົາເຄີຍຕົ້ມເງິນໃນວັດວໍຊິງຕັນແມ່ນບໍ່? ວັດຊາວເລັກຫັ້ນນະ ເຂົາເຄີຍຕົ້ມເງິນບໍ່? ຄົນລາວເຄີຍຜິດກັນບໍ່? ຫຼືວ່າຄົນລາວລືມໄປແລ້ວ? ມີນາງມາລີກໍສູ້ສານຈັ່ງຊັ້ນຈັ່ງຊີ້ ເຂົາເຮັດໃຫ້ແຕກກັນຫັ້ນນະ ເຂົາຫຼິ້ນລະຄອນຫັ້ນນະ. ມີຫຼາຍຄົນຜິດກັນ. ຢູ່ໃນນັ້ນມີຫຼາຍຄົນເດີ. ທ້າວວີເຊີເພິ່ນວ່າ ອາເມລິກາຕໍ່ໄປເປັນພັກດຽວຄືກັນ ຊິໃຫ້ມີສັນຕິພາບຫຍັງອີກ? ໂອ້ ມຶງກໍເມືອຢູ່ເມືອງລາວພຸ້ນຕົວະ ບັກວີເຊີ. ມາຢູ່ລາວຫັ້ນເດ ມັນຍາກຫຍັງສັນຕິພາບມຶງນະ? ອາເມລິກາມັນຊິມີພັກດຽວຈັ່ງໃດ? ເຂົາມີສອງພັກມາແຕ່ໃດ? ເຂົາຕໍ່ສູ້ກັນເພື່ອຄວາມສະຫງົບສຸກຂອງບ້ານເຂົາ. ມຶງບໍ່ມັກ ມຶງກໍເມືອຢູ່ ເມືອລາວຊະຕົວະ. ມຶງຊິມາຈົ່ມຫຍັງ? ໄປຢູ່ເມືອງແກ້ວບ້ານພໍ່ມຶງພຸ້ນຕິ. ໂທດເດີ ຄັນຫູໜາຕາໂປຫຼາຍນະ ຄັນຮຶກຫຼາຍນະ. ເວລາເຂົາເລືອກມາເປັນລັດຖະບານ 4 ປີ ມຶງຊິຕາຍທຳບໍ? ຖ້າມຶງຕາຍກໍຕາຍຊະ. ບັດພວກມຶງເປັນເດ້ຊັ້ນ 8 ປີ 9 ປີ 16 ປີ ມຶງກໍຍັງເປັນເດ້ ເຂົາບໍ່ເຫັນຕາຍ. ເຂົາກໍໃຫ້ໂອກາດມຶງປົກຄອງເດ້. ໄບເດັນເຂົາໃຫ້ເປັນຈົນຍ່າງບໍ່ເປັນ, ຈົນຍ່າງລົ້ມໃນຂັ້ນໄດ, ໃຫ້ເປັນຈົນເຖົ້າ, ເຂົາກໍບໍ່ເຫັນວ່າຫຍັງ. ມຶງຊິເດືອດຮ້ອນຫຍັງກະດັກກະເດຍ? ເຂົາເລືອກມາໄດ້, ປະຊາຊົນເລືອກມາໄດ້. ມຶງບໍ່ຍອມຮັບການເລືອກຕັ້ງ. ໂອ້ ຄວາມຊົ່ວຄວາມຈ້າຂະໜາດນີ້ເນາະ, ມັນຈ້າຂະໜາດນີ້ເນາະ ຄົນເນາະ. ມີຫຼາຍພັກກໍບໍ່ຄ່ອຍດີ, ເພາະມີຫຼາຍພັກ, ເຈົ້າມີຫຼາຍພັກ ເຈົ້າກໍແຍກຄະແນນສຽງກັນໄປ. ສຸດທ້າຍກໍພັກຜະເດັດການໄດ້, ເພາະຜະເດັດການກໍມີທຶນມີເງິນ. ເຈົ້າຕັ້ງພັກເລັກພັກນ້ອຍຂຶ້ນມາ ບໍ່ມີທາງເຈົ້າຊິໄດ້. ຄິດວ່າເຈົ້າລວມໂຕກັນຫັ້ນ, ໃນເມືອງໄທຫັ້ນນະ ສາມພັກຫັ້ນພໍແລ້ວ, ສູງສຸດກໍສີ່ພັກ ພໍແລ້ວ, ແລ້ວກໍປັບປຸງພັກໃຫ້ມັນດີຂຶ້ນ. ນັ້ນແຫຼະ ມັນວ່າມັນຢາກໄດ້ປະຊາທິປະໄຕ, ບາດປະຊາຊົນເລືອກມາແລ້ວມັນບໍ່ຍອມຮັບ. ມັນສູ້ເຂົາບໍ່ໄດ້ ມັນກໍເອົາປືນໄປຍິງເຂົາ. ອີຕາທຳລອດຕາຍມາ ມັນຍັງບໍ່ຍອມຮັບ. ສັນດານເດ້ພວກນີ້ເດ້, ມັນດັກດານເດ້ພວກນີ້ນະ. ຄົນມີຄະແນນສຽງເຂົາມາລົງຫັ້ນນະ, ມັນກໍບໍ່ໃຫ້ເຂົາມາລົງ. ມັນຊິເອົາສານເອົາກວ້ານມາຟ້ອງເຂົາ, ມາຫາເລື່ອງເຂົາບໍ່ຢຸດບໍ່ເຊົາ, ກີດກັນທຸກສິ່ງທຸກຢ່າງ. ພວກນີ້ແມ່ນພວກໂຈນຄອມມິວນິດ ເຂົ້າມາແຊກແຊງໃນອາເມລິກາ. ຈັບລາກຄອນເມືອເມືອງລາວພຸ້ນ ເຕະໄປໂລດພີ່ນ້ອງ. ຜູ້ໃດເປັນອັນໄອສ໌ນະ ໄປເອົາໂລດພວກແບບນີ້ນະ. ເພາະວ່າມັນຖືກລ້າງສະໝອງເດ້. ເຈົ້າກໍໄປເບິ່ງບັກສະຕິວ, ເຈົ້າກໍໄປເບິ່ງບັກຈູລໍຕິ, ເຈົ້າໄປເບິ່ງບັກເສືອຕິ. ມັນຢູ່ອາເມລິກາ ແຕ່ມັນຕ້ານອາເມລິກາ. ມັນເນລະຄຸນ. ມັນມາຕາຍມັນຫຍັງ? ຕີນຖີບມັນເມືອເມືອງລາວພຸ້ນນະ ຄົນພວກນີ້ນະ. ເຫັນບໍ່? ໃຫ້ມັນໄປນຳພວກໂຊມາເລຍກໍໄດ້, ເຂົາຈັບແລ້ວຫັ້ນນະ ໃນມິນິໂຊຕານະ. ພວກໂຊມາເລຍນັ້ນລັກເງິນນັ້ນນະ, ຄໍຣັບຊັນນັ້ນນະ ແລະຕັ້ງແກັງນະ, ເຂົາຈັບແລ້ວ. ດັ່ງນັ້ນ ພີ່ນ້ອງຢູ່ໃນອາເມລິກາ ຄັນຢາກສະຫງົບສຸກ ຢ່າເມົາແຕ່ຢ້ານ, ຢ່າເມົາແຕ່ເປົ່າຂ່າວຫຼອກລວງກັນເດີ້. ຂ້າພະເຈົ້າເຫັນຂ່າວໃນອາເມລິກາຫຼອກລວງກັນ, ສອງສາມຊ່ອງອອກມາເວົ້າໃຫ້ຄົນຢ້ານ. ເຂົາຮ້ອງວ່າປັ່ນປ່ວນເດ້ອັນນັ້ນ ພີ່ນ້ອງ. ແທນທີ່ຊິເປັນຫູເປັນຕາຊ່ອຍລັດຖະບານ, ລັດຖະບານໃດກໍໄດ້, ຈະເປັນເດໂມແຄຣັດ, ຈະເປັນຣີພັບບລິກັນຂຶ້ນມາ, ມັນຂຶ້ນມາ ກໍໃຫ້ຊ່ອຍລັດຖະບານທີ່ມັນຂຶ້ນມາປົກຄອງຫັ້ນ. ລັດຖະບານໃດກໍຢ່າ, ຊ່ອຍກອງທັບ, ຊ່ອຍຕຳຫຼວດ, ຊ່ອຍເຈົ້າໜ້າທີ່ເປັນຫູເປັນຕາ ຄົນທີ່ຄ້າຢາເສບຕິດ. ບໍ່ເອົາຫຼາຍພັກ ມັນວຸ່ນວາຍ ບໍ່ສະຫງົບບ້ານເມືອງ. ມັນກໍມີແຕ່ເຈົ້າຫັ້ນແຫຼະ. ເມືອງລາວເຈົ້າສະຫງົບຫຼາຍເດ້ ພັກດຽວນະ. ແມ່ນບໍ່? ສະຫງົບຫຼາຍເດ້. ຈັກແມ່ນສະຫງົບເດ້. ເຈັກເຂົາ ລູກບ້ານຫຼານເມືອງເຈົ້າໄປຟັນ ເຈົ້າກໍສະຫງົບຫຼາຍ. ເອົາເງິນຢວນໄປຕີຫົວຟາດຫົວເມຍຄົນອື່ນແລ້ວເອົາໄປກໍສະຫງົບຫຼາຍ. ຜູ້ຊາຍລາວມື່ນຕາເມົາໆ ສະຫງົບ. ໂອ້ຍ ແສນສະຫງົບ. ຄວາມສະຫງົບຂອງເຈົ້າມັນສະຫງົບແບບໃດ? ຄົນຕາຍແລ້ວແຮ່ງສະຫງົບ. ເອົາໄປຝັງລົງດິນທຸກມື້ທຸກມື້ແຮ່ງສະຫງົບ. ຕໍ່ໄປພວກເຈົ້າຊິໄດ້ສະຫງົບເດີ້. ເຂົາຊິເອົາພວກເຈົ້າໄປຝັງ, ເຂົາຊິເອົາພວກເຈົ້າໄປປິດປາກເປັນຫົວເມືອງຂຶ້ນຂອງຫວຽດນາມ, ພວກເຈົ້າຊິໄດ້ສະຫງົບ. ສະຫງົບຄັກປາກບໍ່ໄດ້ນະ, ສະຫງົບ. ຢູ່ໃນອາເມລິກາຢູ່ທາງເຂົາເວົ້າ, ການາດາຄືກັນ ຢູ່ທາງປາກຢູ່ທາງເວົ້າ. ແຕ່ວ່າເຂົາຈະເລີນໄດ້ແຫຼະ. ອັນບ່ອນມັນບໍ່ສະຫງົບ ເພິ່ນຢາກມາພີ້ສັງແຫຼະ. ຄືນເມືອຢູ່ບ່ອນມັນສະຫງົບພຸ້ນເດີ້. ອາເມລິກາມັນບໍ່ສະຫງົບ ຄືນເມືອແມ້. ບັດເຂົາໃຫ້ຄືນເມືອພັດໄຫ້ຮ້ອງຕ້ອງແຕກ ບໍ່ຢາກເມືອ. ຍົນເຂົາກໍໃຫ້ເມືອລ້ານະ ເຂົາໃຫ້ຂີ່ຍົນເມືອລ້ານະ. ນີ້ ເຂົາໃຫ້ຂີ່ຍົນຟຣີນະ ເມືອເມືອງລາວນະ ເຂົາສົ່ງໄປນະ. ນັ້ນແຫຼະ ຂ້າກັນທຸກວັນ ເພິ່ນວ່າສະຫງົບ ເພິ່ນເວົ້າ ມັນບໍ່ມີຫູມີຕາຕິ? ປະເທດທີ່ເຂົາຖຽງກັນຫັ້ນນະ ມັນບໍ່ໄດ້ແມ່ນວ່າເຂົາບໍ່ໄດ້ສະຫງົບເດ້. ທີ່ເຂົາຈັບກັນທີ່ທີວີຖ່າຍທອດອອກມານະ ຕາຍສອງຄົນນັ້ນນະ ເມືອງລາວຕາຍມື້ໜຶ່ງເປັນຫຼາຍສິບ ເມືອງລາວນະ. ຕາຍຂ້າກັນນະເດ້ ເມືອງລາວນະ ມື້ໜຶ່ງຫຼາຍສິບຄົນ ແຕ່ວ່າບໍ່ໄດ້ຂ່າວ. ອາເມລິການີ້ເຂົາຂ່າວ. ແມ່ນແຫຼະ ເຈັກແກ້ວມັນຢຽບຫົວຢູ່ ຢຽບດັງຢູ່ ສະຫງົບເມືອງລາວນີ້ນະ. ເຂົາຈົກຕັບຈົກໄຕຢູ່ກໍສະຫງົບ. ເຂົາເອົາເບິດຊັບສົມບັດຂອງເຈົ້າ ຄວາມຮັ່ງມີຂອງເຈົ້າໄປ. ເຈົ້າໄດ້ກິນແຕ່ຂີ້ຝຸ່ນ ນັ່ງຊົມຂີ້ຝຸ່ນແຕ່ລະມື້. ຫາຍໃຈເອົາຂີ້ຝຸ່ນ ຜູ້ໃດຢູ່ແຄມທາງ ແສນສະຫງົບ. ຄວາມສະຫງົບຂອງມັນນີ້ຄືເປັນສະຫງົບແບບນີ້ແຫຼະ. ລົດຕຳກັນກໍຕາຍທຸກມື້ ເພາະຄົນຂັບລົດບໍ່ເປັນ ຄົນບໍ່ໄດ້ຮຽນຂັບລົດ. ໄດ້ແປັກມີກໍຊື້ເອົາ ຂັບໄປໂລດ ບໍ່ຈັກກົດຈະລາຈອນ ກົດຈະລາຈອນ ຕາຍຄູ່ມື້. ໜ້າສົມເພດເວທະນາ. ມັນວ່າສະຫງົບ ມັນວ່າ ປະເທດບໍ່ມີລະບຽບວິໄນ ກົດຈະລາຈອນບໍ່ເຄັ່ງຄັດ. ສະຫງົບ ສະຫງົບລາບຄາບ ເວົ້າບໍ່ໄດ້ ໄອບໍ່ດັງແມ່ນບໍ່ລະ? ສະຫງົບຄັກແມ່ນບໍ່ລະ? ເຈົ້າໜ້າທີ່ເຂົາຈັບໄປຫາຍຕົວກໍສະຫງົບ ລຽບຮ້ອຍ. ໄປຖາມໝໍອັງເຕີນຫັ້ນເດ້ ດຽວນີ້ມັນກໍບໍ່ເວົ້າແລ້ວ ມັນເຫັນຄວາມຈິງແລ້ວ ມັນບໍ່ເວົ້າແລ້ວ. ແຕ່ກີ້ມັນໂຄສະນາວ່າໂຊວຽດຈັ່ງຊັ້ນຈັ່ງຊີ້ ຣັດເຊຍເກັ່ງຈັ່ງຊັ້ນຈັ່ງຊີ້ ມາຕໍ່ຕ້ານເຮົາ. ດຽວນີ້ອັງເຕີນມິດເລີຍພີ່ນ້ອງ. ເວົ້າຢູ່ບໍ່? ບໍ່ເວົ້າເລີຍ. ຄືຊິເບື່ອແຮງ ຄືຊິອີ່ມແຮງ ວ່າບັກປູຕິນເຮັດແບບນີ້ນະ. ຄັນເຂົາໃຫ້ເຈົ້າມີຄວາມເສລີແລ້ວເຈົ້າບໍ່ຖືກໃຈນະ, ຂ້ອຍກໍຮູ້ຈັກຈັບຈຸດໄດ້ເດ້ ເປັນຫຍັງຄົນລາວຈຶ່ງຢາກມາຢູ່ອາເມລິກາຊັ້ນ ວິເຊີ? ຮະ? ຂ້ອຍຖາມເຈົ້າ ເປັນຫຍັງຄົນລາວຈຶ່ງຢາກມາຢູ່ອາເມລິກາ? ຄັນວ່າເຈົ້າບໍ່ມັກຫັ້ນນະ ເຈົ້າກໍມີການສຶກສານຳເຂົາຢູ່ບໍ່? ໄດ້ເຂົ້າໂຮງຮຽນຮອດ ປ.ໃດເຈົ້ານະ? ບໍ່ຈັກຜິດຈັກຖືກ ເວົ້າໄປຄວາມສີ່ຄວາມຫ້ານີ້ ຂ້ອຍກໍບໍ່ເຄີຍເຫັນນະ ເກີດມາລຸ້ນນີ້. ເດັກນ້ອຍລຸ້ນນີ້ນີ້ ມັນຮຽນມາຈາກໂຮງຮຽນໃດຫວາ? ອ້າວ ເຈົ້ານັ່ງຢູ່ກອງເງິນກອງຄຳ ທີ່ເຈົ້າເປັນຄົນທຸກ. ຕັ້ງແຕ່ກ່ອນເຈົ້າດ່າອາເມລິກາ, ຢ້ານອາເມລິກາມາເອົາບໍ່ແຮ່, ຢ້ານອາເມລິກາມາເອົາປ່າໄມ້, ຢ້ານອາເມລິກາມາເອົາຊັບສົມບັດເພິ່ນ. ມາຊີ້ແມ່ຈັກກະພັດອາເມລິກາ, ມັນຊິມາລຸກລານບ້ານເຮົາ, ມັນຊິມາຂຸດເອົາບໍ່ແຮ່ປ່າໄມ້. ຖາມວ່າອາເມລິກາເອົາຫຍັງເຈົ້າໄປ? ດຽວນີ້ແມ່ນໃຜເອົາ? ແມ່ນໃຜເອົາສົມບັດຂອງລາວໃນຕອນນີ້? ແມ່ນໃຜຂຸດຄົ້ນ? ແມ່ນໃຜເອົາໃຫ້ກ້ຽງນະ? ຄັນອາເມລິກາມັນເອົາຫັ້ນນະ, ຄັນອາເມລິກາມັນເອົາຫັ້ນນະ, ມັນສ້າງທາງໃຫ້. ໂອ້ຍ ຍີ່ປຸ່ນເອົາ ມັນກໍສ້າງທາງໃຫ້ ແນ່ນອນໂລດ. ຂະໜາດຄົນໄທເຂົາມາເຮັດໄຟຟ້າຫົງສານະ, ເຂົາຍັງສ້າງທາງມາໃຫ້.